ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຄືວັນນີ້ເປັນບັນຍາກາດຍາມແລງ ຍາມຄ່ຳໆມືດໆແບບນີ້ ເຮົາຢູ່ໃນປ່າກັນທຸກຄົນ. ຄືຫາຝົນຕົກເຊົ້າໜ້ອຍໜຶ່ງ ຄືບັນຍາກາດແບບນີ້ມັນຈະມີພວກໜູຫວາຍ ພວກກະຮອກບິນ ມັນຍັງອອກມາຫາກິນຍາມກາງຄືນນະ. ເຮົາກໍເລີຍວ່າມາສ່ອງເບິ່ງເນາະ ແຕ່ວ່າຖ້າເຈີໜູຫວາຍ ເຮົາກໍຊິເອົາບາງໂຕໄປເຮັດອາຫານກິນຄືກັນ ເພາະວ່າຕາກ້ອງກັບຂ້ອຍຍັງບໍ່ທັນໄດ້ກິນເຂົ້າທ່ຽງເທື່ອທຸກຄົນເນາະ. ຫຼັງເຮົາມາແຕ່ຕອນເຊົ້າໆພຸ້ນ ບໍ່ເຊົ້າແຫຼະ ປະມານ 11 ໂມງຕອນທ່ຽງເນາະ ຍັງບໍ່ທັນໄດ້ກິນເຂົ້າເທື່ອ. ເພາະສະນັ້ນ ຖ້າເຈີໜູຫວາຍເນາະ ເຮົາຊິເອົາກິນບາງໂຕ ບໍ່ວ່າກັນທຸກຄົນ. ແຕ່ວ່າກ່ອນອື່ນເຮົາຊິເຝົ້າຢູ່ນີ້ກ່ອນ. ໂອເຄ ໂອເຄ ໂອເຄທຸກຄົນ ຕອນນີ້ເຮົາຊິໄປເລາະປ່າກັນທຸກຄົນເນາະ. ຄືຕ້ອງບອກເລີຍວ່າຊ່ວງລະດູແບບນີ້ ມັນຈະມີພວກຜົນລະໄມ້ປ່າສຸກ ແລ້ວກໍເປັນອາຫານຊັ້ນເລີດຂອງພວກທີ່ສັດຫາກິນກາງຄືນເນາະ. ເພາະສະນັ້ນເຮົາຊິໄປຕາຍເບິ່ງໄປເລື້ອຍໆ ແລະ ຈາກນີ້ໄປເນາະ ເຮົາຊິບໍ່ໄດ້ລົມກັນແບບນີ້ເນາະ ໃຫ້ FC ທັງຫຼາຍເບິ່ງບັນຍາກາດເອົາ. ໂອເຄເນາະ. ສາມາດກິນດິບໄດ້ເລີຍທຸກຄົນ. ຄືເວລາເຂົ້າປ່າເນາະ ຖ້າບໍ່ມີຫຍັງກິນແທ້ໆເນາະ ຂັດພວກບໍ່ມີອາຫານນະ ສາມາດກິນພວກນີ້ໄດ້ ເຮັດແບບນີ້ ແຕ່ວ່າມັນຈະມີກິ່ນຂອງແກັສໜ້ອຍໜຶ່ງ ບໍ່ເປັນຫຍັງ ດີກວ່າວ່າເຮົາບໍ່ມີຫຍັງກິນທຸກຄົນ. ນີ້ ມັນຄືແມງມຸມ ແມງມຸມຊະນິດໜຶ່ງ. ພວກນີ້ ຊ່ຳນີ້ກໍມັນສາມາດເຮັດໃຫ້ເຮົາມີຊີວິດຕໍ່ໄດ້ທຸກຄົນ ເພາະວ່າມັນຈະມີທາດໂປຣຕີນສູງເນາະ ພວກແມງມຸມພວກນີ້ເນາະ ກິນໄດ້ເລີຍ. ຕາກ້ອງເຫັນບໍ່? ເຫັນເນາະ ຕາກ້ອງເຫັນບໍ່? ຢ່າງທີ່ບອກໄປ ມັນຈະມີກິ່ນອາຍຂອງແກັສໜ້ອຍໜຶ່ງ ເພາະວ່າເຮົາກໍໄຟຈູດເນາະ ແຕ່ບໍ່ເປັນຫຍັງ ດີກວ່າເຮົາຊິຕາຍກ່ອນນີ້ວ່າເຂົ້າປ່ານະ. ຄືຕ້ອງບອກເລີຍວ່າເມື່ອຍສຸດໆທຸກຄົນ. ເຮົາໄປເລາະປ່າມາ ສ່ວນຫຼາຍເຮົາຈະເຫັນແຕ່ພວກແມ່ນຫຍັງເກາະ ໜູຫວາຍ ແຕ່ວ່າໄຖ່ບໍ່ທັນທຸກຄົນ. ບໍ່ເຫັນເວີຍມື້ນີ້ ມື້ນີ້ບໍ່ຄ່ອຍມີໂຊກມີໝານ ແຕ່ບໍ່ຄ່ອຍໄດ້ເຫັນເນາະ. ບໍ່ເປັນຫຍັງເດີ ມື້ໜ້າຄ່ອຍໄປອີກ. ຄືຕອນນີ້ເຮົາມາພັກຜ່ອນຢູ່ຖຽງໄຮ່ຂອງຊາວບ້ານເຂົາ ຫິວແຮງ ບໍ່ທັນໄດ້ກິນເຂົ້າ. ເຮົາຊິນັ່ງພັກຜ່ອນໜ້ອຍໜຶ່ງ ແລ້ວກໍເຮົາຈຶ່ງກັບໄປບ້ານທຸກຄົນ. ນີ້ແຫຼະ ບາງມື້ເວລາເຂົ້າປ່າຈັ່ງຊີ້ ບາງມື້ກະບໍ່ເຫັນແມ່ນຫຍັງ ບາງມື້ກະເຫັນເນາະ. ຄືທີ່ຈິງເຮົາວ່າຊິໄປເຝົ້າອັນໜູຫວາຍເດ້ ໜູຫວາຍມາກິນຜົນລະໄມ້ປ່າກຳລັງສຸກນະຊ່ວງນີ້ ແຕ່ວ່າບໍ່ທັນ ໜູຫວາຍມັນຫວາຍໂພດ ບໍ່ທັນ. ຄິດວ່າຊິມາຍ່າງກິນຕາມປ່າຕາມພູນີ້ທຸກຄົນ ບໍ່ໄດ້ຊ້ຳ. ໂອເຄ ໂອເຄ ເຮົາຊິເດີນທາງກັບໄປບ້ານອີກເນາະ. ກໍຈະເປັນໄຮ່ຂອງຊາວບ້ານເຂົາພີ່ນ້ອງເອີຍ. ເຂົາປູກເຜືອກ ປູກມັນ ປູກແມ່ນຫຍັງທົ່ວໄປ ປູກເຂົ້ານີ້ ເຫັນບໍ່ ສວຍງາມ. ກາງຄືນອາດຈະບໍ່ເຫັນແມ່ນຫຍັງຫຼາຍ. ຄືດຽວອີກປະມານທ້າຍເດືອນສິງຫາກໍຈະຮອດຍາມມັນແມ່ນຫຍັງເກາະ ບຸນເທດສະການໂລຊິງຊາຂອງຊົນເຜົ່າອາຂ່າກັນ ຫຼືວ່າບຸນກິນຈຽງຂອງອາຂ່າທຸກຄົນເນາະ. ມັນຈະມີ ຢ່າງທີ່ບອກໄປ ມັນຈະເປັນເທດສະການບຸນກິນຈຽງໂລຊິງຊາ. ສຳລັບຊົນເຜົ່າອາຂ່າ ມັນຈະມີຫຼາຍເທດສະການເດີທຸກຄົນເດີ. ເກືອບວ່າມີທຸກເດືອນ ທຸກເດືອນເນາະ ແຕ່ວ່າໂຕໃຫຍ່ໆ ໂຕໃຫຍ່ຫຼັກໆແທ້ໆ ກໍຈະເປັນນີ້ແຫຼະ ບຸນອັນເທດສະການໂລຊິງຊາ ແລ້ວກະບຸນປີໃໝ່ຂອງອາຂ່າ ປະມານທ້າຍເດືອນ 12 ພຸ້ນ. ໂອເຄ ມື້ນີ້ ຄລິບນີ້ໜ້າຈະບໍ່ຄ່ອຍມີສາລະປານໃດ ແຕ່ວ່າເຮົາກໍຢາກຖ່າຍໃຫ້ເຫັນເນາະ ບັນຍາກາດແບບບ້ານໆຂອງເຮົາ. ຢ່າງໜ້ອຍກໍເຮົາບໍ່ມີແມ່ນຫຍັງ ກໍແບບໄດ້ເຫັນວິຖີຊີວິດງ່າຍໆຂອງເຮົານະ. ນີ້ແຫຼະ ອັນສ່ວນຫຼາຍຄືຄລິບທີ່ເຮົາລົງໄປໃນຊ່ອງອາຂ່ານ້ອຍນີ້ ສ່ວນຫຼາຍກໍຈະເປັນແບບຊີວິດຈິງຫຼາຍກວ່າເນາະ. ຄືແບບເຮົາຊິຕັ້ງໃຈໄປຖ່າຍຄລິບແທ້ໆບໍ່ ດຽວນີ້ເກືອບວ່າບໍ່ມີເດີທຸກຄົນເດີ. ສ່ວນຫຼາຍກໍຈະໄປແບບ ຈະຖ່າຍກໍຕໍ່ເມື່ອເວລາໄປຫາຢູ່ຫາກິນ ຫຼືວ່າຈະໄປອັນນີ້ອັນນັ້ນຫຼາຍກວ່າ. ແບບຊິຕັ້ງໃຈໄປຖ່າຍຄລິບນີ້ຄ່ອນຂ້າງຍາກເນາະ ເພາະວ່າບໍ່ຄ່ອຍມີເວລາຄືກັນ. ນີ້ ໂອ້ ນີ້ຄືມີໂຕແມງທຶກບໍ່ຈັກ. ອາຈິຍາກັງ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 ຕາຕາ. ອັນນີ້ເປັນແມ່ນຫຍັງເກາະ ມອງເຈຍຂອງຊາວບ້ານເຂົາ. ເຫັນບໍ່ ເມື່ອກີ້ສັ່ນໆຢູ່ ມັນຈະເປັນໂຕເຈຍທຶກບໍ່ຈັກ. ມີໂຕເຈຍທຶກແມ່ນເນາະ ພຸ້ນ. ໂອເຄ ເຮົາກັບບ້ານກັນພີ່ນ້ອງເອີຍ.